ທິດາສຸດໃຈຈະນຳທັນບໍ່ທັນ ຕ້ອງຖາມໃຈອ້າຍບ່າວອະພິມາ. ຕອນນີ້ເລີ່ມຈະຕີແຮງ ແຊງໜີແບບສະບາຍໆແລ້ວ ແລ້ວກໍອະພິມາໜີ ອະພິມາໜີ ອະພິມາໜີ ແລ້ວກໍປ່ອຍເຮືອໄຫຼເຂົ້າເສັ້ນໄຊ. ອະພິມາຈະເຂົ້າໄປພົບກັບຈຳປາເຮືອສວງຄາຣາບາວແດງໃນຮອບຮອງຊະນະເລີດ. ຮູ້ສຶກວ່າຈະມີຄາຣາບາວແດງມາສະໜັບສະໜູນອີກດ້ວຍ. ໂອ້ ຜູ້ສາວນີ້ກໍມາຫຼາຍສົມຄວນເດ້ນີ້. ສາມ ນຳເຮືອຂຶ້ນສູ່ຈຸດປ່ອຍດ້ວຍຈ້າ. ເຮົາມາເບິ່ງພາບລວມໆພາຍໃນສະໜາມຊ່ວງເຮືອຂອງເພິ່ນກ່ອນພີ່ນ້ອງ. ນີ້ຄືສະໜາມແຂ່ງເຮືອ ສະໜາມຊ່ວງເຮືອຂອງເຂດບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນພີ່ນ້ອງ. ທຳເລເພິ່ນກໍເໝາະສົມເລີຍແຫຼະ. ບັນຍາກາດດີ ມີຕົ້ນໄມ້ຮົ່ມລື່ນພີ່ນ້ອງ ທັງຂ້າງທາງເນາະ ຂ້າງສະໜາມ. ກໍຢູ່ປະມານນີ້ ສະໜາມເພິ່ນ ຖືວ່າອາກາດດີ ບໍ່ມີແດດສຳລັບມື້ນີ້ເນາະ. ປະເດີມງານແລກພີ່ນ້ອງເອີຍ ຂອງເດືອນກໍລະກົດ ປີ 2026 ງານບຸນຊ່ວງເຮືອຢູ່ບ້ານນາຍາງ. ມື້ນີ້ຂ້າພະເຈົ້າຈະເອົາບັນຍາກາດພາຍໃນບຸນຊ່ວງເຮືອໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳກັນອີກ. ຄັບ ຢູ່ໃນຊ່ວງລະຫວ່າງເດືອນກໍລະກົດ ປີ 2026 ພີ່ນ້ອງ. ໂອ້ ນີ້ທີມທິດານາລິນມາຢູ່ແກນນີ້ເນາະ ຄົບທີມເລີຍ. ນີ້ ທິດານາລິນມາເຂົ້າຮ່ວມ ກຳລັງອຸ່ນທ້ອງວ່າ ກຳລັງກິນເຂົ້າ. ໂອ້ ກິນເຂົ້າອອກແຮງນີ້ແລ້ວບໍ່? ດຽວເຮົາມາລຸ້ນນຳກັນມື້ນີ້ ວ່າຊິເປັນຈັ່ງໃດ ທິດານາລິນເຮົາ ມາແຕ່ທ່າສະຫວ່າງ ທ່າງ່ອນ. ນີ້ ຄົບທີມເລີຍ. ເອົາ ອຸ່ນທ້ອງ ກິນເຂົ້າ ກິນເຂົ້າ. ຢູ່ໃສກັບຕັນທີມ? ນີ້ ນາຍທ້າຍອະ. ເອົາ ສູ້ໆ ມື້ນີ້ນະ ດຽວລຸ້ນ ເຊຍ ເຊຍ ໃຫ້ກຳລັງໃຈມື້ນີ້. ມີທີມກູ້ໄພຄອຍໃຫ້ບໍລິການຕຽມ ເພື່ອມີເຫດການສຸກເສີນເນາະ ຮັກສາຄວາມປອດໄພໃຫ້ກັບທີມເຮືອແຕ່ລະທີມ. ຕອນນີ້ກໍຄືທິດາສຸດໃຈ ຕຽມທີ່ຈະລົງເຮືອ ເພື່ອນຳເຮືອເຂົ້າໄປທຽບລໍຄິວ ຮູ້ສຶກວ່າຈະເປັນຄູ່ທີ 12 ສຳລັບທິດາສຸດໃຈ. ສ່ວນທິດານາລິນ ທ່າສະຫວ່າງກໍຢູ່ທີ່ຄູ່ທີ 15. ຈະນັ້ນເຮົາຈັ່ງຕິດຕາມໃນຄູ່ຕໍ່ໄປອີກເລື້ອຍໆ. ຕອນນີ້ຄູ່ທີ 5 ຄູ່ທີ 6 ກຳລັງເຂົ້າໄປທຽບ. ນີ້ເບິ່ງຄົນຕາຝັ່ງພີ່ນ້ອງ ເຕັມເລີຍແຫຼະ ສອງຟາກຂ້າງເລີຍ. ຂ້າງດຽວ ບໍ່ແມ່ນສອງຟາກຂ້າງ ຕາຝັ່ງໜຶ່ງຈະເປັນປ່າເດ້. ນີ້ບັນຍາກາດ ກອງເຊຍກໍຈະຢູ່ນຳຕາຝັ່ງແບບນີ້ເດ້. ສ່ວນຟາກຕົງຂ້າມ ຝັ່ງຕົງຂ້າມກໍຈະເປັນດອນ ທີມກູ້ໄພເພິ່ນຢູ່ພຸ້ນແຫຼະ ຈະເປັນດອນ. ສະໜາມເພິ່ນນີ້ກໍເປັນຄັ້ງທຳອິດເດ້ພີ່ນ້ອງ ທີ່ຂ້າພະເຈົ້າໄດ້ມາຢູ່ເຂດບ້ານນາຍາງນີ້ນະ. ຖືວ່າເປັນສະໜາມທີ່ຍຸຕິທຳ ນ້ຳນິ່ງວ່າຊັ້ນຕໍ່ໄປ ບໍ່ໄດ້ປຽບເສຍປຽບ ບໍ່ໄດ້ຕິວ່ານ້ຳໄຫຼແຮງໄຫຼຄ່ອຍປະມານນັ້ນຫັ້ນນະ. ໂອ້ ອັນນີ້ຄູ່ທີ 7 ກຳລັງອອກມາ. ເຮືອ 12 ຝີພາຍພີ່ນ້ອງ ຈະມີແຕ່ຂະໜາດດຽວເນາະ ມື້ນີ້ມີແຕ່ຂະໜາດ 12 ຝີພາຍ. ໂອ້ ຂາດຊ່ວງອີກແລ້ວພີ່ນ້ອງ. ດຳແດງນີ້ກິນຂາດອີກແລ້ວ. ໂອ້ ຢູ່ໄກ ດຽວຕ້ອງຫຍັບເຂົ້າໄປຫາທາງຄະນະກຳມະການອີກໜ້ອຍໜຶ່ງ. ຮຽບຮ້ອຍ ເຂົ້າເສັ້ນໄຊ. ໂອ້ ບັນຍາກາດດີ ປີ້ງໄປນຳ. ເອົາບັນຍາກາດຂອງຄົນ ກອງເຊຍໄປນຳ ຢູ່ທາງດ້ານຕາຝັ່ງນີ້ແຫຼະ. ແຕ່ລະຄົນກຳລັງລໍຮອບຊິງກັນ. ດຽວເຮົາຈະເບິ່ງຮອບຊິງອີກທີໜຶ່ງພີ່ນ້ອງ. ພັກຈັກແປັບໜຶ່ງ ຍ່າງເລາະເບິ່ງແຟນໆກ່ອນແປັບໜຶ່ງ. ມີຕັ້ງແຄມປິງແບບຊີ້ນີ້ກໍເໝາະ ເໝາະສົມ. ບໍ່ໄດ້ພວກຫຼາຍຕົວ. ຄົນຫຼາຍສົມຄວນເດີນີ້ ຊ່ວງແລງໆມາແຮງຫຼາຍ. ສຳລັບຈຸດນີ້ກໍຢູ່ກັບລິມໜອງນ້ຳເພິ່ນເລີຍພີ່ນ້ອງ ໂຕຈຸດເພິ່ນຊ່ວງ. ອັນນີ້ເປັນບູດຂາຍເບຍຂອງເພິ່ນ ນ້ຳຂອງສະໜັບສະໜູນ. ທາງເວທີຂອງເພິ່ນກຳລັງກຽມຈັດໂຕະຈັດຕັ່ງ. ຄ່ຳຄືນນີ້ແຫຼະພີ່ນ້ອງເອີຍ ມື້ແລງເພິ່ນກໍຈະໃຫ້ຄວາມສະໜຸກສຸກສຳລານກັບວົງດົນຕີເທບພອນໄຊນັ້ນເອງເນາະ. ຕອນແລງເຈີກັນ ມາໃຫ້ຄວາມເພີດເພີນກັບພີ່ນ້ອງບ້ານນາຍາງ ແລະ ເຂດເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ແຫຼະພີ່ນ້ອງ. ຢູ່ກັບແຄມໜອງນ້ຳນີ້ ບັນຍາກາດດີໆ. ສຳລັບຄ່ຳຄືນນີ້ກໍກັບເທບພອນໄຊ ມ່ວນກັນແທ້ໆ ມື້ແລງນີ້ ບັນຍາກາດກໍດີ. ກຽມຈັດສະຖານທີ່ນີ້ ຮ້ານລວມ ຮ້ານຍຳຕ່າງໆ ຍຳຈີນແຊບສອງແກ້ວ ມາຄອຍເສີບກັບແກ້ມແຊບໆ ມ່ວນໆ ມັນໆ ຕອນແລງ. ໂອ້ ລົດຫຼາຍແຮງພີ່ນ້ອງ. ປະເດີມງານແລກ ງານບຸນຊ່ວງເຮືອນີ້ນະ ຄົນມັກນິຍົມມາຫຼິ້ນມາທ່ຽວຫຼາຍເດ້ພີ່ນ້ອງເອີຍ. ລົດຕິດຍາວຢຽດເລີຍ ຊ່ວງບ່າຍທ້າຍແລງ. ອາຫານການກິນກໍຫຼາຍ ຄົນກໍຫຼາຍ. ໂອ້ ໂຊນນີ້ມີຮອດເຄື່ອງນຸ່ງ ເສື້ອຜ້າໜ້າແພ. ຮູ້ສຶກວ່າຄົນກຳລັງເລີ່ມທະຍອຍມານີ້ກໍບໍ່ແມ່ນໜ້ອຍເດ້. ຫຼາຍພີ່ນ້ອງ. ໂອ້ ມີຮອດຄູບາ. ຍາວເລີຍເດ້ພີ່ນ້ອງ. ອັນລິມພໍດີເປັນຄູ່ກັນໄປຕາມອັນນ່າ ຕາດຊອນເນາະ. ສະຫຼຸບແລ້ວຈຸດນີ້ເອີ້ນວ່າຕາດຊອນ ຢູ່ກັບບ້ານນາຍາງ ເມືອງນາຊາຍທອງພີ່ນ້ອງ. ບັນຍາກາດບຸນຊ່ວງເຮືອ ໃຫ້ທຸກທ່ານໄດ້ເບິ່ງໄປນຳກັນອີກເທື່ອໜຶ່ງ ໃນຊ່ວງເດືອນກໍລະກົດ ປີ 2026. ຈຸດນີ້ກໍຄືທາງເຂົ້າທາງດ້ານໜ້າຂອງງານນັ້ນເອງເນາະ, ຈຸດເຂົ້າໄປໃນງານທາງດ້ານໜ້າ. ແຂວງສາລະວັນ ໃນນາມຂອງເທບກຳໄລເພັດ ຈາກບ້ານບຶງຂາມເຈົ້າ ເມືອງສາລະວັນ ແຂວງສາລະວັນ. ເດີນທາງມາໄກເນາະພີ່ນ້ອງ ກຳໄລເພັດຂອງພວກເຮົາ. ແຕ່ວ່າຍັງບໍ່ ອອກມາແລ້ວຄູ່ທີ 15 ຕາມຕາຕະລາງການແຂ່ງຂັນ ເປັນການພົບກັນລະຫວ່າງທິດານາລິນຢູ່ຮ່ອງນ້ຳສີແດງ ມາພົບກັບເທບກຳໄລເພັດຢູ່ຮ່ອງນ້ຳສີຟ້າ ວ່າຈະເປັນຈັ່ງໃດພີ່ນ້ອງ ເຮົາມາຕິດຕາມນຳກັນດີໆ ເບິ່ງດີໆ ພີ່ນ້ອງເອີຍ. ສາມາດອອກຈາກຈຸດປ່ອຍ ຕອນນີ້ເຮືອຍັງສາມາດເກີດສະເໝີກັນ ເບິ່ງບອກບໍ່ໄດ້ ໃຜຈະນຳຈະຕາມ ຫຼືວ່າຈະເປັນທິດານາລິນຢູ່ຮ່ອງນ້ຳແດງ ຕີແຮງແຊງອອກມາ ສ່ວນກຳໄລເພັດເດີນທາງມາໄກຈາກສາລະວັນ ຕອນນີ້ຈູ້ຈີ້ສູສີແລ້ວເວີຍ. ບັກພ້າວໜ້າໃສ ປີກໄກ່ໜ້າ ປ໋ອງ ເຫຼົ້າຂາວເມືອງຄົງ ລຳວົງສາລະວັນ ເທບກຳໄລເພັດ ຕີແຮງແຊງຫ່າງອອກມາ ແຕ່ວ່າຫ່າງບໍ່ຫຼາຍ ສ່ວນທິດາລິນ ທິດານາລິນຍັງຈີ້ຂຶ້ນມາ ທິດານາລິນຍັງຈີ້ຂຶ້ນມາ ຜູ້ບ່າວບ້ານທ່າສະຫວ່າງທ່າງ່ອນ ຈີ້ຂຶ້ນມາ ມາເບິ່ງກັນວ່າ 100 ແມັດສຸດທ້າຍ ທິດານາລິນຕີແຮງແຊງແລ້ວເວີຍ ແຊງໄດ້ແຊງໄປ ແຊງໄດ້ແຊງໄປ ແຕ່ວ່າເທບກຳໄລເພັດ ເທບກຳໄລເພັດ ຕອນນີ້ລາວຈະຕີແຮງແຊງຈີ້ ວ່າຈະຈີ້ທັນບໍ່ທັນ ເພາະວ່າຍັງອີກປະມານ 100 ແມັດ ຈະເຂົ້າເສັ້ນໄຊ ທິດານາລິນຂອງພີ່ນ້ອງບ້ານທ່າສະຫວ່າງ ບ້ານທ່າງ່ອນ ຕອນນີ້ເລີ່ມຕີແຮງ ໜີແລ້ວເວີຍ ໜີໄດ້ໜີໄປ ໜີໄດ້ໜີໄປ ໃນນາມທິດານາລິນ ຕອນນີ້ເບິ່ງຕາມສາຍຕາດີໆ ເທບກຳໄລເພັດ ເທບກຳໄລເພັດວ່າຈັ່ງໃດ ຢູ່ລ່ອງນ້ຳທົ່ງສີຟ້າ ເດີນທາງມາໄກ ຈະມີແຮງງຶດສູ້ ອີກ 20 ແມັດຈະເຂົ້າເສັ້ນໄຊ ຈະເປັນທິດານາລິນ ໜີ ທິດານາລິນ ໜີແລ້ວກໍວາງໃບພາຍ ກອດຄໍກອດກ້ຽວ ໄຫຼເຂົ້າເສັ້ນໄຊ ທິດານາລິນ ຜູ້ບ່າວບ້ານທ່າສະຫວ່າງທ່າງ່ອນ ເອົາຊະນະລອງນີ້ໄປເຈົ້າ ສ່ວນເທບກຳໄລເພັດ ຕ້ອງອົກຫັກ ຊົມເຊີຍ ຊົມເຊີຍ ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ ຈົບໄປສຳລັບ ທີມງານຂອງຫົວໜ້າໂບ້ຍ 15 ລອງທຳອິດເຈົ້າ ສຳລັບບ້ານທ່າສະຫວ່າງ 15 ລອງ ດຽວເບິ່ງໂສມໜ້າຂອງຝີພາຍທິດານາລິນທີ່ເຂົ້າເສັ້ນໄຊເມື່ອກີ້ນີ້ເນາະ ຮອບທຳອິດ ກຳລັງມຸ່ງໜ້າມາ ດຽວເຮົາຈະໄດ້ເບິ່ງໂສມໜ້າຂອງທີມເຮືອຊ່ວງ ເຂດບ້ານທ່າງ່ອນ ພີ່ນ້ອງ ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ. ນີ້ໂສມໜ້າຂອງເພິ່ນແຕ່ລະຄົນນະ ນຳທີມກັບຕັນນາຍທ້າຍຂອງຫົວໜ້າມືດ ຄຸມທ້າຍໃຫ້ໄອ້ນ້ອງ. ເປັນລັກຊອກເປັນຫຍັງໄປຄືພາກັນພາຍກັນເກັ່ງແທ້ ກຳມະການ ກຳມະການໂຄສົກຍັງຍ້ອງຢູ່ຫວາ. ຫາແລ້ວໄປຫາລົດດ່ວນເຈົ້າ ເບິ່ງຄະນະກອງເຊຍຢູ່ນຳຕາຝັ່ງອີກແປັບໜຶ່ງຢູ່ເນາະ. 798 ກຳແພງນະຄອນໄວໆເດ້ ຄັນວ່າລົດມີບັນຫານີ້ຈະມີບັນຫາແທ້ໆເລີຍເຈົ້າ. ນ້ຳໃສພີ່ນ້ອງ ນ້ຳໃສໆ ໃນຊ່ວງລະຫວ່າງເດືອນກໍລະກົດ ມື້ນີ້ກໍວັນທີ 12 ເດີພີ່ນ້ອງ ລືມບອກວັນທີ ວັນທີ 12 ເດືອນກໍລະກົດ ປີ 2026. ເອົາ ວ່າຈັ່ງໃດ ເຂົ້າຮອບແລ້ວ ຕໍ່ໄປເຈີກັບອັນໃດ? ກັບ ສ.ສົມເດດ. ນີ້ທີມງານຫົວໜ້າໂບ້ຍ ສ.ສົມເດດແມ່ນບໍ່? ຫຍັງເກາະ ມາແຕ່ໃສເກາະ? ມາຈາກສະຫວັນ. ສະຫວັນນະເຂດ. ສ.ສົມເດດ ຄູ່ທີເທົ່າໃດ? ຄູ່ທີ 25 25 ເນາະ. ເອົາ ດຽວເຮົາມາລຸ້ນກັນອີກເທື່ອໜຶ່ງ ສຳລັບເຂົ້າເສັ້ນໄຊໄປເມື່ອກີ້ນີ້ໝາດໆ ສຳລັບທິດານາລິນເຮົາ. ໂອ້ ດຽວຕິດຕາມໃນລອງຕໍ່ໄປ. ຕໍ່ໄປເພິ່ນກໍຕຽມທີ່ຈະລົງ ຕຽມທີ່ຈະລົງປະຈຳທີ່ນັ່ງ ປະຈຳທີ່ ທີ່ຈະລົງໄປໃນຄູ່ທີ 25 ເປັນຮອບສອງເນາະ ເປັນຮອບທີສອງ. ມາໃນຊຸດສີມ່ວງສຳລັບທິດານາລິນ ນາຍທ້າຍມືດ ເປັນນາຍທ້າຍໃຫ້ກັບໄອ້ນ້ອງເຮົາມື້ນີ້ ຄຸມທ້າຍ. ມາເບິ່ງອີກຄູ່ທີ 10 ພີ່ນ້ອງ ມາແລ້ວຄູ່ທີ 10. ໂອ້ ສູສີວ່າຄູ່ນີ້ ເອີຍ ມີໄດ້ລຸ້ນ ມີໄດ້ລຸ້ນ ສຳລັບຄູ່ນີ້ ມາຈາກຫຼວງພະບາງ ຮຽບຮ້ອຍ. ຄູ່ໃດເນາະ ເຮົາຫຼຽວບໍ່ເຫັນ ຢູ່ຕ່ຳໂພດເນາະ. ດຽວເຮົາຟັງຜົນວ່າລຳໃດ. ກຳມະການຜູ້ຊົງກຽດ ໂຕໂລຊາ ຕັດສິນໃຫ້ເທບພອນໄຊ ແຊງບໍ່ທັນເຈົ້າ ແຊງບໍ່ທັນ. ເທບພອນໄຊ ຮູ້ສຶກວ່າເຮືອຈະລົ້ມພີ່ນ້ອງ. ເຮືອຊ່ວງ ເຮືອຮູ້ສຶກວ່າຈະມີບັນຫາຈົມໄປ ແຕ່ບໍ່ແນ່ໃຈວ່າເປັນລຳໃດ. ທີມງານກູ້ໄພເຮົາວ່າຈັ່ງໃດ? ສ່ວນທີມງານກູ້ໄພເຮົາຕຽມຢູ່ໃສລະ? ນີ້ ຍັງບໍ່ທັນໄດ້ອອກປານນີ້. ທີມກູ້ໄພກຳລັງເຂົ້າໄປທຳການຊ່ວຍເຫຼືອເຮືອດັ່ງກ່າວ. ບໍ່ແນ່ໃຈວ່າເກີດບັນຫາໃດເນາະ ອຸບັດຕິເຫດໃດໜຶ່ງ. ເພິ່ນກຳລັງປະຄອງເພື່ອທີ່ຈະລາກເຂົ້າມາຫາຕາຝັ່ງ. ເລື່ອງກູ້ໄພກຳລັງດັນເຂົ້າມາ. ປອດໄພຮຽບຮ້ອຍ. ໂອ້ ຍໍຂຶ້ນທອກໄດ້ຢ່າງງ່າຍດາຍ. ຮູ້ສຶກວ່າຈະເປັນທີມເຮືອລ້ອມເພັດປະມານນັ້ນເນາະ. ເຫັນຊື່ຢູ່ເສື້ອເພິ່ນ ທີມເຮືອຊ່ວງລ້ອມເພັດ. ຫຼັງຈາກນັ້ນເພິ່ນກໍປ່ອຍອີກຄູ່ທີ່ຄິດວ່າໜ້າຈະເປັນຄູ່ທີ 12 ກຳລັງປ່ອຍອອກມາ. ການແຂ່ງຂັນກໍຕ້ອງໄດ້ດຳເນີນຕໍ່ໄປເລື້ອຍໆ. ມາເບິ່ງອີກຈັກໜ້ອຍກ່ອນພີ່ນ້ອງ. ຄູ່ນີ້ຄືວ່າສູສີບໍ່ເນາະນີ້ເນາະ ຫຼືວ່າຂາດລອຍບໍ່? ໂອ້ ຖິ້ມຊ່ວງກັນໜ້ອຍໜຶ່ງຢູ່ເດີນີ້ ເຄິ່ງລຳເຮືອພຸ້ນມັ້ງ. ເອົາ ໄລ່ແລ້ວ ຂຶ້ນແລ້ວ. ທິດາສຸດໃຈຕີຂຶ້ນແລ້ວ ຊຸດສີຊົມພູ. ໂອ້ ມີເປີເຊັນຢູ່ເດ້ນີ້ ຄູ່ນີ້ ອາດຈະມີເປີເຊັນໄລ່ທັນ. ຢູ່ໄກເກີນແລ້ວ ເຮົາຕ້ອງໄດ້ຫຍັບໄປຫາຜາມໄຊອີກເທື່ອໜຶ່ງກ່ອນ. ນີ້ ເມື່ອກີ້ນີ້ກໍໄດ້ທີມເຮືອກູ້ໄພດັນເຮືອຊ່ວງທີ່ລົ້ມເຂົ້າມາຫັ້ນເນາະ. ພີ່ນ້ອງທີມງານກູ້ໄພສີ່ສະຫາຍນຳກັນ. ຕອນນີ້ມາເບິ່ງເທັກນິກການປ່ອຍເຮືອຂອງເພິ່ນ ກຳລັງກຽມທີ່ຈະປ່ອຍ. ສະປີດໄປແລ້ວແຕ່ລະລຳ. ເອີຍ ເອີຍ ອຶດ ອຶດ ຈຳບຶດ. ໂອ້ ສີແດງມາແຮງ ຮູ້ສຶກວ່າຈະຊ່ວງໄວກວ່າທີມສີແດງ. ຄັກຫຼາຍ ຈຸດປ່ອຍເຮືອຂອງເພິ່ນ. ຕໍ່ໄປເຮົາມາເບິ່ງຄູ່ຕໍ່ມາ ອີກຄູ່ໜຶ່ງ ມາເບິ່ງການປ່ອຍຂອງເພິ່ນເນາະ. ທາງກຳມະການເພິ່ນຈະຄວບຄຸມດ້ວຍທຸງສີແດງກັບທຸງສີຟ້າ ເພື່ອໃຫ້ສັນຍະລັກເຮືອທັງສອງລຳໃຫ້ຫົວສະເໝີກັນ. ມາລຸ້ນ ເຮົາມາເບິ່ງເຕັກນິກປ່ອຍ ໄປ. ສັນຍານແຕ່ເພິ່ນກໍສະປີດທັນທີທັນໃດ. ເອີຍ ຫາງ່າໄມ້ ນີ້ ສີຂຽວກັບສີຂາວ ຮູ້ສຶກວ່າຈະອອກສະປີດໂຕໄດ້ດີທັງສອງລຳເລີຍ. ເຕັກນິກການອອກໂຕຂອງເພິ່ນພີ່ນ້ອງ. ຈະນຳເຮົາໄປລຸ້ນຢູ່ທາງເຂົ້າເສັ້ນໄຊອີກເທື່ອໜຶ່ງ. ໂອ້ ສູສີພີ່ນ້ອງ ສູສີແທ້. ເອົາ ໂອ້ ກອງເຊຍນີ້ເອົາດີວ່າ. ເອີຍ ຕ້ອງໄດ້ຈັບພາບຊ້າຊະແລ້ວ. ໂອ້ໂຫ ຫວຸດຫວິດ ສູສີ ສູສີ. ເອົາ ດຽວຟັງຄະນະກຳມະການອີກເທື່ອໜຶ່ງກ່ອນ. ຮູ້ສຶກວ່າຈະສູສີກັນ ຕ້ອງໄດ້ເບິ່ງຈັບພາບສະໂລໂມຊັນອີກເທື່ອໜຶ່ງ. 12 ແສງ ລວຍຊັບ ຈັດແສງ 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 ແສງໄດ້ 12 ລວຍຊັບ ຊະນະ 12 ລາສີ. ກຳມະການຜູ້ຊົງກຽດ ມາແລ້ວຊະ ເຮືອທີ່ຊະນະໃນຖ້ຽວນີ້ໄດ້ແກ່ 12 ລາສີ ແສງລວຍຊັບ ເປັນເຮືອຊະນະ. 12 ລາສີຊະນະ. ກິນກັນໜ້ອຍ ໂອ້. ຄືຕອນນີ້ເຈກາຕ້າຂອງເຮືອຂອງນ້ອງຊາຍອາເລັກ ກິດຕະພົງ ຈາກບ້ານປາກກະຍຸງ ເມືອງວຽງຄຳ ຕີແຮງແຊງຫາງ ໂອ້ ບໍ່ໄຫວແລ້ວ ເຮືອເຈນິນ ບໍ່ໄຫວແລ້ວເຈົ້າ. ໄຟຕັນ ນ້ຳມັນຊັອດ ນັອດຂາດ ຄາດຫຼຸດ ບໍ່ໄຫວແລ້ວ ສູ້ແລ້ວແຕ່ສູ້ບໍ່ໄດ້ອີ່ຫຼີເຈົ້າ. ຍອມຮັບ ຍອມຮັບເນາະ ໂອ້ ສູ້ບໍ່ໄດ້. ບືນໄຊມາແລ້ວ 10 ຄູ່ກັບມາ ຕາມມາດ້ວຍ 10 ໄຟບິນອີກກໍຍັງບໍ່ໄດ້. ສະນັ້ນກໍຕ້ອງປ່ອຍໃຫ້ ໄດ້ຫຼືບໍ່ໄດ້ ຕ້ອງມາຖາມໃຈໃນນາມຈຳບ່າວເຮືອຊ່ວງ ໄດ້ສີໄພຕີຈາກຫຼວງພະບາງ ໂດຍໃຊ້ໂຕເຮືອຂອງຊ່າງອາກິລາ. ຊ່າງອາກິລາມາເບິ່ງວ່າອະພິມາວ່າຈັ່ງໃດ ໄດ້ປຽບເລັກນ້ອຍ ດຶງປານກາງ. ຕອນນີ້ອະພິມາດຶງສະໂຕກ ໂຍກກັນອັດມາ ສ່ວນວ່າຈຳປາເຮືອຊ່ວງ ຈຳປາເຮືອຊ່ວງ ເຄາະໃສ່ ເຄາະໃສ່ ຫວັງພິຊິດໄຊໃນລອບນີ້ ມາເບິ່ງວ່າຈຳປາຈະຕາມທັນຫຼືບໍ່ທັນ. ເອົາໄວ້ ອະພິມາຕີແຮງແຊງໜີອອກມາ ຕີແຮງແຊງໜີອອກມາ ແຕ່ວ່າຈຳປາເຮືອຊ່ວງຄາລາບາວແດງ ຈຳປາຈະແຊງຂຶ້ນມາ ຈະແຊງຂຶ້ນມາ ຈະແຊງມາ ຫຼືບໍ່ນັ້ນ ອີກປະມານ 50 ເມັດ ຈະຕັດສິນໃຈ ຈຳປາຈະແຊງ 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 ເຂົ້າ ເສັ້ນໄຊ. ຄູ່ທີ່ທຸກຄົນລໍຄອຍມາຮອດແລ້ວພີ່ນ້ອງ ໄດ້ເຫັນແທ້ໆ ບາດນີ້. ໃຜຈະຢູ່ ໃຜຈະໄປ ໃຜຈະໄດ້ອັນດັບທີສາມ ໄດ້ອັນດັບທີສີ່ ເອົາລະເວີຍ ໃນນາມຈຳປາເຮືອຊວງ ຈຳປາເຮືອຊວງ ຢູ່ລ່ອງນ້ຳທົ່ງສີແດງ ສ່ວນວ່າເຮືອນແພເມືອງຟ້າ ມີລິນກິງນາວາ ວ່າຈັ່ງໃດ ຈະສູ້ໄດ້ ຄືບໍ່ໄດ້ ເປັນບໍ່ໄດ້ ເຮົາຕ້ອງມາຕິດຕາມນຳກັນ ເຮົາຕ້ອງມາຕິດຕາມນຳກັນພີ່ນ້ອງ ວ່າຈະເປັນຈັ່ງໃດ ເພາະວ່າຄູ່ຊິງທີສາມ ວ່າຈະເປັນເຮືອນແພເມືອງຟ້າ ຫຼືວ່າຈຳປາເຮືອຊວງ ເພາະວ່າຕອນນີ້ ເອົາແລ້ວ ຈຳປາເຮືອຊວງເລີ່ມຈະຈີ້ ຈະຈີ້ທັນບໍ່ທັນ ເພາະວ່າເຮືອນແພເມືອງຟ້າໜີແລ້ວພີ່ນ້ອງເອີຍ ເຮືອນແພເມືອງຟ້າໜີໄດ້ໜີໄປ ໜີໄດ້ໜີໄປ ສ່ວນວ່າຈຳປາເຮືອຊວງຈະທົນພິດບາດແຜ ພິດບາດແຜໄດ້ຫຼືບໍ່ໄດ້ ມາເບິ່ງວ່າເຮືອນແພເມືອງຟ້າຕາມສາຍຕາຕອນນີ້ນຳມາເລັກນ້ອຍເຖິງປານກາງ ສ່ວນຈຳປາເຮືອຊວງໄລ່ບີໄລ່ຈີ້ຂຶ້ນມາອີກ 50 ແມັດ ອີກ 50 ແມັດ ຂໍໃສ່ແລ້ວຈຳປາ ວ່າຈັ່ງໃດ ຈະເຂົ້າເສັ້ນໄຊໄດ້ຫຼືບໍ່ໄດ້? ເອົາແລ້ວ ຍັງອີກປະມານ 50 ແມັດຈະເຂົ້າເສັ້ນໄຊ ເບິ່ງດີໆແລ້ວ ເຮືອນແພເມືອງຟ້າ ຈູງຈຳປາເຮືອຊວງ ຄາລາບາວແດງໄຫຼເຂົ້າເສັ້ນໄຊ ຈົບກັນເປັນທີ່ຮຽບຮ້ອຍ. ກຳມະການຕັດສິນຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ແກ່ເຮືອນແພເມືອງຟ້າເປັນຜູ້ຊະນະ. ເຮືອນແພເມືອງຟ້າໄດ້ອັນດັບທີສາມ ຈຳປາເຮືອຊວງຮັບອັນດັບທີສີ່ໄປຄອງເຈົ້າ. ອອກມາແລ້ວສຳລັບຄູ່ຊິງຊະນະເລີດປາງບຸນຊ່ວງເຮືອປະຈຳປີ 2026 ຢູ່ທີ່ຕາດຊອນ ບ້ານນາຍາງ ເມືອງນາຊາຍທອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເປັນການພົບກັນລະຫວ່າງເຮືອຊ່ວງຈາກາຕານາວາ ຈາກາຕານາວາຢູ່ລ່ອງນ້ຳສີແດງ ມາພົບກັບເຮືອຊ່ວງອະພິມາ ອະພິມາຢູ່ລ່ອງນ້ຳສີຟ້າ. ແຕ່ເບິ່ງດີໆ ຕອນນີ້ຈາກາຕານາວາເລີ່ມຕີແຮງແຊງໜີເລັກນ້ອຍເຖິງປານກາງ ອະພິມາຈະນຳທັນບໍ່ທັນ ຕ້ອງຕິດຕາມນຳກັນພີ່ນ້ອງເອີຍ. ເອົາລະເວີຍ ເປັນຄູ່ຊິງ ຄູ່ຊິງສົມນ້ຳສົມເນື້ອສົມຕານອີ່ຫຼີ ພໍ່ແມ່ພີ່ນ້ອງ ໃນນາມຈາກາຕາຢູ່ລ່ອງນ້ຳແດງ ສ່ວນອະພິມາລ່ອງນ້ຳທົ່ງສີຟ້າ. ຕອນນີ້ເບິ່ງຕາມສາຍຕາ ຈາກາຕາຕີແຮງແຊງນຳໜ້າມາແລ້ວ ມາສ່ວນອະພິມາ ບໍ່ລະກໍພະຍາຍາມ ບໍ່ກົວສັກກົວສີ ຍັງອຶດ ຍັງອຶດ ຍັງໃສ່ຢູ່. ຕອນນີ້ເບິ່ງຈາກາຕາຕີແຮງແຊງລະເວີຍ ອະພິມາສູ້ແລ້ວແຕ່ສູ້ບໍ່ໄຫວ ເຈົ້າປ່ອຍເຮືອຊ່ວງຈາກາຕາ ຈາກບ້ານປາກກະຍຸງ ເມືອງວຽງຄຳ ຄ່ອຍໆພາຍເກາະແຂນກ່ຽວກ້ອຍ ເຮືອຊ່ວງອະພິມາຈາກເມືອງວັງວຽງ ແຂວງວຽງຈັນ ຄ່ອຍໆໄຫຼເຂົ້າ. ໂອ້ ຮອບຄູ່ຊິງຊະນະເລີດນີ້ບໍ່ດຸເດືອດເລີຍເວີຍ ຂາດລອຍເລີຍພີ່ນ້ອງ. ຄູ່ຊິງຊະນະເລີດ ໃສ່ ຂ້າພະເຈົ້າຂໍສະຫຼຸບຜົນປາງບຸນຊ່ວງເຮືອກິລາ 12 ສີພາຍ ປະຈຳປີ 2026 ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ມີດັ່ງນີ້ເຈົ້າ. ອັນດັບທີໜຶ່ງ ທີມເຮືອຈາກາຕານາວາ ຈາກບ້ານປາກກະຍຸງ ເມືອງວຽງຄຳ ແຂວງວຽງຈັນ. ອັນດັບທີສອງ ເຮືອຊ່ວງອະພິມາອະສັງຫາລິມະຊັບ ຈາກເມືອງວັງວຽງ ແຂວງວຽງຈັນ. ອັນດັບທີສາມ ເຮືອຊ່ວງເຮືອນແພເມືອງຟ້າ ມິນິນຄິງນາວາ ຈາກນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແລະ ອັນດັບທີສີ່ ເຮືອຊ່ວງຈຳປາ ເຮືອຊ່ວງຄາລາບາວແດງ ຈາກບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສ່ວນອັນດັບທີຫ້າ ຮວມມີສີ່ລຳ ມີດັ່ງຕໍ່ໄປນີ້. ເລີ່ມດ້ວຍ ສາມສີນາຄາ ຈາກບ້ານທວຍ ເມືອງທ່າພະບາດ ແຂວງບໍລິຄຳໄຊ, ສ.ສົມເດດ ສິງເກົ້າຈະເລີນ ຈາກບ້ານຈອມແກ້ວ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, 12 ລາສີ ແສງລວຍຊັບ ຈາກບ້ານທວຍ ເມືອງທ່າພະບາດ ແຂວງບໍລິຄຳໄຊ ແລະ ທິດາສຸດໃຈ ບົວໄຊທ່ອງທ່ຽວ ຈາກເມືອງວັງວຽງ ແຂວງວຽງຈັນ. ທັງໝົດນັ້ນຄືການປະມວນຜົນບຸນຊ່ວງເຮືອກິລາ 12 ສີພາຍ ນັດຊິງແຊ້ມສີພາຍພາຍໃນປະເທດລາວ ຈົບລົງແລ້ວພີ່ນ້ອງ. ຂໍສຽງຕົບມືດັງໆ ພີ່ນ້ອງ. ສະຫຼຸບຕາມນັ້ນເລີຍພີ່ນ້ອງເອີຍ. ກໍຄລິບວິດີໂອເຮົາກໍຈົບພຽງເທົ່ານີ້ນະ. ຂໍຂອບຂອບໃຈທຸກທ່ານ ໃຫ້ການຕິດຕາມ ແລະ ຮັບຊົມ. ວ່າຈາໃດບໍ່ຖືກຕ້ອງ ລູກເຕົ້າລູກຫຼານຂໍໂທດຂໍອະໄພ. ແລ້ວພວກເຮົາໄປພົບກັນຕໍ່ທີ່ເທພອນໄຊນະເຈົ້າ. ກໍປະມານນີ້ນະພີ່ນ້ອງ. ເອົາໄວ້ເຈີກັນໃນນັດຕໍ່ໄປ ວັນທີ 19 ຢູ່ທີ່ບ້ານໂພນຄໍ້ ເຂດຫາດແຈ້ງພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເຮົາເນາະ ໃນວັນທີ 19 ເດືອນກໍລະກົດຕໍ່ໄປນີ້ເລີຍ. ເບິ່ງເວລາຂາອອກພີ່ນ້ອງ ຄົນຫຼາຍສົມຄວນເດ້. ຂາເມືອລົດເຕັມຍາວເລີຍເດ້. ນີ້ເຮົາຫາກໍມາຖ່າຍຊ່ວງທ້າຍນີ້ ລືມຖ່າຍຊ່ວງທຳອິດ ຍາວຢຽດເລີຍແຫຼະ. ຜູ້ໄປກໍມາ ຜູ້ໄປກໍມີ ຜູ້ກຳລັງມາກໍມີ. ສຳລັບຜູ້ໃດທີ່ວ່າມັກລຳວົງ ກໍກຳລັງມາ. ສຳລັບຜູ້ໃດບໍ່ມັກລຳວົງແລ້ວກໍເມືອຊີ້ແຫຼະ. ມີເຮືອຊ່ວງກຳລັງກະຕຽມທີ່ຈະພ່ວງໃສ່ກັບທ້າຍລົດໃຫຍ່ເມືອແລ້ວ. ສາວນ້ອຍໆນີ້ ສົງໄສມາຕອນແລງນີ້ເຂົ້າລຳວົງ. ໂອ້ ບ່ອນຝາກລົດແຖວນີ້ກໍມີ ຝາກລົດໃຫຍ່. ເອົາບັນຍາກາດຂາກັບໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ສຳລັບງານບຸນຊ່ວງເຮືອ ຢູ່ບ້ານນາຍາງ. ໂອ້ ຍາວຢຽດເລີຍ. ນີ້ ເຮືອລຳນີ້ກຳລັງຕຽມທີ່ຈະເອົາລົດໃຫຍ່ມາພ່ວງໃສ່. ໂອ້ ຫຼາຍລຳຢູ່ເດ້ ຍັງລໍທີ່ຈະກັບ. ສົງໄສຍັງເຂົ້າໄປໃນລຳວົງຢູ່ມັ້ງ ເພາະລຳວົງກຳລັງເລີ່ມ ກັບເທບພອນໄຊ ມາໃຫ້ຄວາມສະໜຸກສຸກສຳລານ ມາລະເບີດຄວາມມັນໃຫ້ກັບພີ່ນ້ອງບ້ານນາຍາງ. ເອົາ ຂອບອົກຂອບໃຈ FC ທີ່ໃຫ້ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ຈະເປັນງານບ້ານໃດນັ້ນອີກທີໜຶ່ງ ສຳລັບງານບຸນຊ່ວງເຮືອ ຖ້າຂ້າພະເຈົ້າຮູ້ຂ່າວ ແລ້ວກໍຈະໄປຖ່າຍບັນຍາກາດການຊ່ວງເຮືອໃຫ້ທຸກທ່ານໄດ້ເບິ່ງອີກທີໜຶ່ງ ສຳລັບງານປະເພນີປີ 2026. ສຳລັບຄລິບນີ້ຂອບໃຈ ສະບາຍດີ.